ສະບາຍດີ, ມື້ນີ້ຊ່ອງເບົາຈາງລາວໃຕ້ຈະພາມາສຳຫຼວດບ້ານລ້າງ ຕັ້ງຢູ່ທີ່ຫຸບເຂົາ ຢູ່ທີ່ກາງປ່າ. ບໍ່ມີຄົນຢູ່ອາໄສແລ້ວ. ໝູ່ບ້ານນີ້ເປັນໝູ່ບ້ານຂອງຊົນເຜົ່າປະໂກະນະທຸກຄົນ. ເຂົາເຈົ້າອົບພະຍົບໝົດເລີຍ. ໃນໝູ່ບ້ານນີ້ກໍປະມານ 90 ຫຼັງຄາ. ໂອ້ ບໍ່ມີຄົນຢູ່ອາໄສແລ້ວ. ເຂົາເຈົ້າໜີອົບພະຍົບໄປບ່ອນອື່ນ, ບ່ອນທີ່ມີສັນຍານ, ບ່ອນທີ່ມີໄຟຟ້າ, ເພາະວ່າບ່ອນນີ້ບໍ່ມີໄຟຟ້າ, ບໍ່ມີສັນຍານອິນເຕີເນັດ. ເຂົາເຈົ້າອົບພະຍົບອອກໜີໝົດ, ປະເຮືອນຊານບ້ານຊ່ອງທີ່ເຄີຍຢູ່ອາໄສ. ບາງຫຼັງກໍຍັງງາມ, ຍັງສະພາບດີ. ໂອ້ ກໍຍັງມີບາງຄົນຢູ່ນະທຸກຄົນ, ບາງຄົນກໍຍັງໄປເຮັດໄຮ່ ໄປເຮັດສວນ. ກາງເວັນເຂົາກໍຍັງມາພັກຢູ່, ແຕ່ວ່າເວລາກາງຄືນເຂົາກໍບໍ່ໄດ້ນອນ. ເຂົາບໍ່ໄດ້ນອນ ເພາະວ່າບາງຄົນກໍຢ້ານນະ, ເຂົາບໍ່ກ້ານອນ. ອັນນີ້ຄືບ້ານລ້າງນະ. ໂອ້ ເພາະວ່າມັນລຳບາກຫຼາຍນະທຸກຄົນ, ບໍ່ມີລົດເຂົ້າກໍຍາກ, ເພາະວ່າຈາກເສັ້ນທາງແລ້ວກໍຍາກພໍສົມຄວນເວລາຝົນຕົກ. ມັນໄກເຕີບ ປະມານໄດ້ແຫຼະ 18 ຫຼັກນະທຸກຄົນ ຈາກທາງຍ່າງ. ມັນຢູ່ຫຸບເຂົາ, ລົດໃຫຍ່ເຂົ້າໄປບໍ່ໄດ້. ອັນນີ້ຄືໝູ່ບ້ານຂອງຊົນເຜົ່າປະໂກະ. ໂອ້ ເຂົາເຈົ້າໜີປະເລີຍ. ເຂົາເຈົ້າຍ້າຍໄດ້ປະມານປີປາຍແລ້ວ. ຕອນນີ້ 6 ໂມງແລ້ວ, 6 ໂມງແລງ, ງຽບສະຫງັດເລີຍ. ໂອ້ ແຕ່ກ່ອນມີຄົນຢູ່ກໍມ່ວນຢູ່ນະທຸກຄົນ. ອັນນີ້ຄົນອົບພະຍົບກໍ ໂອ້ ຄືວ່າຫັ້ນແຫຼະ, ມັນບໍ່ມີຄົນຢູ່ອາໄສ ແລ້ວກໍຢາກຢ້ານຈັກໜ້ອຍແລ້ວ, ຢາກມືດແລ້ວທຸກຄົນ. ໂອ້ ມັນຢູ່ກາງປ່າອີ່ຫຼີ. ກົກໄຮບັກໃຫຍ່ໆ. ເມື່ອກ່ອນຊາວບ້ານເຂົາເຈົ້າເລົ່າວ່າມັນມີຜີໂພງນະທຸກຄົນ, ມັນຢູ່ນີ້, ມັນເຄີຍປາກົດມາ. ໂອ້ ຂົນລຸກອີ່ຫຼີ. ມັນຢູ່ກາງປ່າເລິກອີ່ຫຼີນະທຸກຄົນ. ອັນນີ້ແລ້ວກໍເສັ້ນທາງ. ໂອ້ ມັນຢາກຄ່ຳແລ້ວທຸກຄົນ, ຢາກມືດແລ້ວ. ໂອ້ ຕອນຂັບຈັກໜ້ອຍກໍລຳບາກທຸກຄົນ, ເພາະວ່າທາງມັນຍາກ, ກໍເລີຍຂໍຈົບພຽງເທົ່ານີ້ກ່ອນນະທຸກຄົນ. ຂໍຝາກທຸກຄົນກົດຕິດຕາມ, ກົດໄລ, ຊ່ອງບ່າວຈາງລາວໃຕ້ແດ່ເດີ.